ໄວ້ໃຫ້ລູກໄດ້ຖືໄປຮັບທີ່ເຕົາຫຼໍ່ ຫຼືກອງຟອນທີ່ປ່າຊ້າເທົ່ານັ້ນ. ການລ້ຽງລູກເປັນວຽກທີ່ໜັກທີ່ສຸດ. ພໍ່ແມ່ຄົນດຽວລ້ຽງລູກໄດ້ຫຼາຍໆຄົນ, ແຕ່ລູກຫຼາຍໆຄົນລ້ຽງພໍ່ແມ່ບໍ່ໄດ້, ແຕ່ເພິ່ນບໍ່ເຄີຍຕ້ອງການຫຍັງນຳລູກເລີຍ. ມີແຕ່ຄວາມຫວັງດີກັບລູກສະເໝີ. ພໍ່ແມ່ເປັນບຸກຄົນທີ່ລູກເອົາປຽບຫຼາຍທີ່ສຸດ. ພໍ່ແມ່ລ້ຽງລູກມີຈຸດປະສົງຢູ່ສາມຢ່າງເທົ່ານັ້ນ ຄື ຍາມແກ່ເຖົ້າໝາຍເຈົ້າເຝົ້າຮັບໃຊ້, ຍາມປ່ວຍໄຂ້ໝາຍເຈົ້າເຝົ້າຮັກສາ, ຍາມເມື່ອເຖິງຍາມຕາຍວາຍຊີວາ, ຫວັງລູກມາປິດຕາເມື່ອສິ້ນໃຈ. ລູກໆທີ່ຮັກທັງຫຼາຍ, ມີລູກບາງຄົນຂາດພໍ່ຂາດແມ່, ຊີວິດຂອງເຂົາສຸດແສນທີ່ຈະອາພັບ, ໄດ້ຮັບແຕ່ຄວາມທຸກທໍລະມານ. ຢູ່ກັບຄົນອື່ນມີແຕ່ຖືກເຂົາຮ້າຍ ເຂົາດ່າ, ບໍ່ພໍໃຈເຂົາກໍຕີ, ຂາດຄວາມອົບອຸ່ນ. ຊີວິດຂອງເຂົາຕ້ອງວ້າເຫວ່. ຊີວິດທີ່ຂາດແມ່ນັ້ນບູຮານວ່າ ເໝືອນແຜແຕກ, ຕ່າງຄົນຕ່າງໄປ, ຈະຫາຄວາມສຸກຢູ່ໃສ ເໝືອນອ້ອມອົກແມ່ບໍ່ມີອີກແລ້ວໃນໂລກນີ້. ແຕ່ມີລູກບາງຄົນໂງ່ຫຼາຍ, ພໍເຕີບໃຫຍ່ຂຶ້ນມາ ເໝືອນຖືກພະຍາບານດົນໃຈ, ດ່າພໍ່ດ່າແມ່, ຕົບຕີແມ່, ເວົ້າຄຳເວົ້າບໍ່ດີ, ດື້ດ້ານ, ບໍ່ເຊື່ອຟັງ. ເມື່ອຂໍເງິນແມ່ໄດ້ກໍດີໃຈ, ແຕ່ເມື່ອຂໍບໍ່ໄດ້ກໍດ່າແມ່, ຫາວ່າແມ່ບໍ່ຮັກລູກ, ລຳອຽງ, ເວົ້າສຽດສີໃສ່ພໍ່ໃສ່ແມ່ໄປຕ່າງໆ, ດ່າໃຫ້ແມ່, ຫາວ່າພໍ່ແມ່ບໍ່ຮັກລູກ. ລູກບໍ່ຮູ້ດອກວ່າ ໃນຂະນະທີ່ແມ່ຕີລູກນັ້ນ, ລູກເຈັບແຕ່ກາຍ, ແຕ່ແມ່ເຈັບໄປເຖິງດວງໃຈ. ເມື່ອເຕີບໃຫຍ່ໃຫ້ເຈົ້າເຂົ້າໃຈຊຶ້ງ, ເຮົາສອງຄົນຜູ້ເຊິ່ງຢູ່ຊິດໃກ້, ເຖິງຮ້າຍດ່າວ່າຕີເລື່ອງໃດໆ, ກໍເພາະຫວັງປູກຝັງເຈົ້າໃຫ້ເປັນຄົນດີ. ລູກຢ່າຂຶງຮ້າຍໂກດພູດຜິດໆ, ຈົ່ງພິນິດດ້ວຍປັນຍາຢ່າຫຼີກໜີ, ທີ່ພໍ່ແມ່ຮັກເຈົ້າເທົ່າຊີວີ, ລ້ຽງລູກມາຈົນປານນີ້ເພື່ອອັນໃດ? ລູກບາງຄົນສ້າງແຕ່ຄວາມຊົ່ວ, ລ້າງຜານວົງຕະກູນ, ເຮັດໃຫ້ພໍ່ແມ່ຕ້ອງທໍລະມານໃຈ. ຄວາມທຸກຂອງພໍ່ແມ່ນັ້ນມີຢູ່ສາມຢ່າງ: ທຸກເພາະບໍ່ມີລູກ, ທຸກເພາະລູກຕາຍ, ທຸກເພາະລູກຊົ່ວ. ລູກທໍ່ໃດຄົນທົນລ້ຽງໄດ້ບໍ່ທຸກໜັກ ເທົ່າລູກຮັກປະພຶດຕົນເປັນຄົນຊົ່ວ. ລູກທໍ່ໃດຄົນທົນລ້ຽງໄດ້ບໍ່ໝອງມົວ, ບໍ່ໂສກເສົ້າເທົ່າລູກຕົນຊົ່ວອັບດີ. ພະອາຈານມີເລື່ອງເລື່ອງໜຶ່ງ ເຊິ່ງເປັນເລື່ອງທີ່ເກີດຂຶ້ນໃນສັງຄົມປັດຈຸບັນ. ສົ່ງລູກຮຽນ, ຜູ້ເປັນແມ່ກໍບໍ່ປະບໍ່ຖິ້ມລູກ, ເຖິງວ່າຫົວໃຈແມ່ຈະຍັງບອບຊ້ຳນຳຜູ້ເປັນພໍ່ທີ່ຈາກໄປກໍຕາມ, ແຕ່ກໍຍັງໄດ້ເຮັດໜ້າທີ່ຂອງຜູ້ເປັນແມ່ຢ່າງສົມບູນ. ແຕ່ແມ່ໄດ້ເຮັດວຽກໜັກກວ່າເກົ່າ, ເພ ພໍເວລາຜ່ານໄປ ລູກມາຂໍເງິນແມ່ຫຼາຍກວ່າເກົ່າ ຈາກແຕ່ກ່ອນ 5000 10000 ເພີ່ມເປັນ 10 20 ພັນ. ແມ່ຕ້ອງເຮັດອີ່ຫຍັງແດ່? ລູກສາວບໍ່ສົນໃຈເລີຍ ໄດ້ແຕ່ໃຊ້ເງິນໄປວັນໆ ການຮ່ຳການຮຽນກໍຕົວະວ່າໄປ. ແມ່ຕັກເຕືອນລູກ ແຕ່ລູກສາວບໍ່ເຊື່ອຟັງແມ່ເລີຍ ແຖມຍັງເວົ້າດ່າວ່າແມ່ອີກໄປຕ່າງໆນານາ ວ່າແມ່ບໍ່ຮັກລູກ ແລະ ເອົາຖານະຄອບຄົວຂອງຕົນເອງໄປທຽບກັບຄອບຄົວຂອງຜູ້ທີ່ມີຖານະດີກວ່າຕົນ. ເວົ້າສຽດສີໃຫ້ແມ່ອີກວ່າ ຄອບຄົວເຮົາຄືບໍ່